ກາບສະບາຍດີ ແລະກະສະຫວັດດີພີ່ນ້ອງ. ຄລິບນີ້ກໍຈະມາຕັ້ງຄຳຖາມນະພີ່ນ້ອງ ກໍຄື ເປັນຫຍັງ ທຳໄມສົງການທີ່ປະເທດໄທຈຶ່ງໄດ້ຮັບຄວາມນິຍົມຫຼາຍກວ່າປະເທດເພື່ອນບ້ານນະພີ່ນ້ອງ? ກໍຄືປະເທດເພື່ອນບ້ານກໍຢ່າງເຊັ່ນ ປະເທດລາວ, ປະເທດຂະເໝນ ຫຼືວ່າກຳປູເຈຍ ຫຼືວ່າກຳປູຊານະພີ່ນ້ອງ, ກໍຄືຢູ່ປະເທດໄທຈະຫຼາຍກວ່ານະພີ່ນ້ອງ. ອັນນີ້ກໍຄື ອັນນີ້ຍັງບໍ່ເຫັນຈາກປະເທດລາວນະພີ່ນ້ອງ, ສົງການຈາກປະເທດລາວ, ແຕ່ວ່າເຮົາເຫັນສົງການໃນປະເທດໄທ ໃນສີລົມນະພີ່ນ້ອງ, ສີລົມ ຖະໜົນເຂົ້າສານນີ້ກໍຍັງບໍ່ເຫັນນະພີ່ນ້ອງ. ອັນນີ້ຂ້ອຍຍັງບໍ່ເຫັນ, ແຕ່ວ່າຂ້ອຍເຫັນຢູ່ທີ່ສີລົມນີ້ຫຼາຍແຮງນະພີ່ນ້ອງນະ, ກໍຄືວ່ານັກທ່ອງທ່ຽວເຫັນ ເຂົາເຈົ້າບອກວ່າເປັນ 200,000 ຄົນນະພີ່ນ້ອງ, ແຕ່ວ່າເພິ່ນໄດ້ປິດຊົ່ວຄາວ ເນື່ອງຈາກວ່າຮັບນັກທ່ອງທ່ຽວບໍ່ໄຫວ ລົ້ນ ປະມານນີ້ເນາະພີ່ນ້ອງ, ກໍເລີຍປິດເນາະ. ວັນນີ້ຂ້ອຍຈະມາເວົ້ານະພີ່ນ້ອງ ກໍຄືສະຖານທີ່ສົງການນີ້ເນາະ ກໍຫຼິ້ນ, ແຕ່ວ່າເຫັນກຳປູຊາເຂົາບອກວ່າຫຼິ້ນແຕ່ແປ້ງ ບໍ່ມີນ້ຳອີ່ຫຍັງປະມານນີ້ຫັ້ນນະ. ແຕ່ວ່າຢູ່ໄທຢູ່ລາວນີ້ນະ ກໍຄືສົງການຢູ່ໄທນີ້ຈະນິຍົມຫຼາຍກວ່ານະພີ່ນ້ອງ, ແຕ່ວ່າຢູ່ລາວກໍມີບໍ່? ມີຄືກັນເນາະສົງການ, ແຕ່ວ່າບໍ່ຄ່ອຍເຫັນນະ, ຍັງບໍ່ຄ່ອຍເຫັນ, ແຕ່ກໍໜ້າຈະຫຼາຍຄືກັນນະພີ່ນ້ອງ, ແຕ່ກໍໜ້າຈະຫຼາຍຄືກັນ ປະມານນີ້ເນາະພີ່ນ້ອງ. ກໍຄື ແຕ່ເຮົາຈະເຫັນສື່ ໂດຍອາດຈະເປັນເພາະວ່າສື່ໄທເພິ່ນໄປເກາະຕິດກັບສົງການ ກໍເລີຍເຮົາເຫັນນະພີ່ນ້ອງ. ແຕ່ວ່າສື່ຢູ່ລາວເຮົາກໍເວົ້າຕົງໆນະພີ່ນ້ອງ ບໍ່ໄດ້ຕິດຕາມ ບໍ່ໄດ້ຫຍັງ ກໍເລີຍບໍ່ຄ່ອຍເຫັນນະພີ່ນ້ອງ. ແຕ່ຖ້າເຫັນກໍຄືຈະເຫັນໃນສື່ໂຊຊຽວນະພີ່ນ້ອງ, ສື່ໂຊຊຽວຊື່ໆເນາະ. ກໍຈະເຫັນຕາມສື່ໂຊຊຽວ, ບໍ່ວ່າຈະເປັນຄົນທີ່ໄປທ່ຽວກໍຈະເຫັນ, ແຕ່ອັນນີ້ເຮົາສາມາດໄປເບິ່ງໃນຊ່ອງທີວີ ຫຼືວ່າໃນຂ່າວໄດ້ເລີຍນະພີ່ນ້ອງ ວ່າເພິ່ນລາຍງານສົດເລີຍເນາະ ວ່າ ຢູ່ບ່ອນນີ້ຄົນຫຼາຍ ຢູ່ບ່ອນນັ້ນຄົນຫຼາຍນະພີ່ນ້ອງ. ກໍຄືບໍ່ວ່າຈະເປັນຢູ່ໄທນີ້ນະ, ບໍ່ວ່າຈະເປັນຊຽງໃໝ່, ບໍ່ວ່າຈະເປັນ ຖ້າຫຼາຍທີ່ສຸດກໍຄືໃນກຸງເທບນະພີ່ນ້ອງ, ແມ່ນໄລ່ແຕ່ກຸງເທບໄປເນາະ, ສີລົມ. ບໍ່ຮູ້ວ່າຖະໜົນເຂົ້າສານເຂົາຫຼິ້ນຄືກັນບໍ່, ແຕ່ວ່າຍັງບໍ່ເຫັນນະພີ່ນ້ອງ, ອັນນີ້ຂ້ອຍບໍ່ເຫັນ ຫຼືວ່າຂ້ອຍເຫັນແຕ່ກໍຈຳບໍ່ໄດ້ບໍ່ເນາະ. ກໍຄືແຕ່ເມື່ອກ່ອນກໍສີລົມ ຖະໜົນເຂົ້າສານຈະຫຼາຍແຮງເນາະ, ສອງບ່ອນນີ້ຂ້ອຍເຄີຍໄປ ຈະເຫັນຫຼາຍ. ປານນັ້ນກໍເຊັນທຣັນເວີລເນາະ, ແຖວໆ ອີ່ຫຍັງເອີ້ນວ່າ ແຖວໆ ໄອຄອນສະຫຍາມນີ້ຈະຫຼາຍຄົນເນາະພີ່ນ້ອງເນາະ, ປະມານນີ້ຫັ້ນນະ ຈະເຕັມເນາະ ປະມານນີ້. ແລ້ວກໍເຫັນເຂົາບອກວ່າຢູ່ຊຽງໃໝ່ ໂອ້ ຢູ່ຫຼາຍທົ່ວປະເທດນະພີ່ນ້ອງເນາະ, ກໍຄືສົງການຢູ່ປະເທດໄທນີ້ເຂົາຈັດຍິ່ງໃຫຍ່ແຮງ ແລະ ຄົນກໍຫຼາຍເນາະພີ່ນ້ອງເນາະ. ຄືສະຖານທີ່ທ່ອງທ່ຽວນະພີ່ນ້ອງ ແຕ່ລະປີເຂົາຈະຈັດໄວ້ເລີຍເນາະພີ່ນ້ອງ, ບ່ອນໃດຫຼິ້ນສົງການເນາະ ບ່ອນນັ້ນກໍຄົນຈະຫຼາຍທັນທີເນາະພີ່ນ້ອງ, ເນື່ອງຈາກວ່າເຂົາໄປຫຼິ້ນສົງການເນາະພີ່ນ້ອງ. ແຕ່ວ່າຢູ່ລາວເຮົາບໍ່ຮູ້ວ່າ ເຂົາຫຼິ້ນກັນຢູ່ໃສເນາະພີ່ນ້ອງ, ເຮົາກໍບໍ່ຮູ້ເນາະ. ເພາະວ່າຖ້າເຮົາເປັນຄົນຊົນນະບົດເນາະ, ອັນນີ້ຕ້ອງບອກຕົງໆວ່າ ບໍ່ຮູ້ວ່າຄົນໃນເມືອງວຽງຈັນເນາະ, ນະຄອນຫຼວງວຽງຈັນ ແລ້ວກໍຄົນໃນເມືອງບໍ່ຮູ້ເຂົາໄປຫຼິ້ນຢູ່ໃສເນາະ. ຕາມເຫັນໂຊຊຽວກໍບໍ່ຄ່ອຍເຫັນນະ, ບາງທີເຂົາຈັດອີເວັນຊື່ໆເນາະ, ເຮົາຈະບໍ່ເຫັນຄືຢ່າງເຊັ່ນປະເທດໄທເນາະ. ອັນນີ້ຂໍຍົກຕົວຢ່າງ ເພາະວ່າເຮົາກໍຢູ່ປະເທດໄທ ເຮົາກໍໄດ້ເຫັນເນາະ, ກໍຄືຈະຈັດສີລົມເນາະ ຖະໜົນເຂົ້າສານ ບ່ອນຫຼິ້ນສົງການໃນກຸງເທບທີ່ຍອດຮິດ ແລະ ຫຼາຍທີ່ສຸດນະພີ່ນ້ອງ ປະມານນີ້. ແລ້ວກໍມີຫຼາຍບ່ອນ ແຕ່ວ່າບໍ່ນິຍົມເທົ່າບ່ອນນີ້, ແຕ່ບ່ອນນີ້ຫຼາຍແຮງ ຖະໜົນເຂົ້າສານກັບຖະໜົນສີລົມເນາະ ປະມານນີ້. ເທົ່າທີ່ເຄີຍໄປນະພີ່ນ້ອງ, ເທົ່າທີ່ເຄີຍໄປເຈີມາເນາະ ກໍຈະຫຼາຍແຮງ. ຕ່າງຈັງຫວັດກໍມີຄືກັນເນາະ, ຕາມຍັງຄືຮູ້ເນາະ, ເພາະວ່າເຮົາເບິ່ງຂ່າວນະພີ່ນ້ອງ, ຂ່າວເພິ່ນກໍໄປຖ່າຍທອດສົດ, ບາງທີກໍຄືນັກຂ່າວປະເທດໄທເນາະ, ເຂົາມີທຸກຈັງຫວັດເນາະພີ່ນ້ອງເນາະ ແມ່ນບໍ່? ແລ້ວເຂົາກໍລາຍງານເຂົ້າມາທີ່ຈໍທີວີຢູ່ສະຖານີໃຫຍ່ຈັ່ງຊີ້ຊະເນາະ, ກໍເລີຍໃຫ້ເຮົາໄດ້ເຫັນນະພີ່ນ້ອງວ່າ ໂອ້ ຢູ່ຫັ້ນຫຼາຍ ຢູ່ນີ້ຫຼາຍເນາະ ປະມານນີ້. ເທົ່າທີ່ເຫັນນະພີ່ນ້ອງ ກໍຄືທົ່ວປະເທດໄທນີ້ຄົນຈະຫຼິ້ນຫຼາຍເນາະ ສົງການ ປະມານນີ້. ບາງທີກໍຢ່າງເຊັ່ນຢູ່ຊົນບູລີກໍເຫັນຂ່າວບອກວ່າເພິ່ນຫຼິ້ນຕັ້ງແຕ່ວັນທີ 11 ບໍ? ຫຼິ້ນຕັ້ງແຕ່ວັນທີ 11 ເນາະ 12 13 14 ໄປເລື້ອຍໆເນາະ ປະມານນີ້. ແລ້ວກໍແຖວກຸງເທບກໍຈະເຫັນເຂົາຫຼິ້ນຕັ້ງແຕ່ 12 13 ກໍໜ້າຈະຮອດ 14 ບໍ ປະມານນີ້ບໍເນາະ ເທົ່າທີ່ເຫັນນະ ເທົ່າທີ່ເຫັນຂ່າວນະພີ່ນ້ອງ. ບໍ່ຮູ້ວ່າເພິ່ນຫຼິ້ນຮອດມື້ໃດ ແຕ່ກໍໜ້າຈະປະມານນີ້ລະເນາະ 3 ມື້ ທຸກປະເທດກໍໜ້າຈະເປັນ 3 ມື້. ຢູ່ລາວກໍ 3 ມື້ 4 ມື້ ປະມານ 3 ມື້ກໍຄົນກໍເລີ່ມບາງແລ້ວເນາະ. ບາງທີສະຖານທີ່ ຖ້າຢູ່ແຖວບ້ານພວກເຂົາກໍຈະນິຍົມກັນໄປຫຼິ້ນເນາະພີ່ນ້ອງເນາະ, ບໍ່ວ່າຈະເປັນອ່າງເກັບນ້ຳເນາະພີ່ນ້ອງ, ອ່າງເກັບນ້ຳຢູ່ຊຸຍເມືອງຈຳພອນ ອັນນີ້ກໍຄົນ ຖາມວ່າຫຼາຍບໍ່ ກໍຫຼາຍຢູ່ເນາະພີ່ນ້ອງ, ກໍບໍ່ຮອດເປັນແສນຄົນດອກ ປະມານ ຢ່າງຫຼາຍສຸດກໍເປັນໝື່ນເນາະ, ບາງທີກໍບໍ່ຮອດຊ້ຳເນາະ. ແຕ່ໄວລຸ້ນສ່ວນຫຼາຍແລ້ວກໍຄື ກໍບໍ່ຫຼາຍປານໃດ ໄວລຸ້ນທີ່ຫາເລາະຫຼິ້ນນ້ຳເນາະພີ່ນ້ອງເນາະ, ກໍຄືໄປຫຼິ້ນ ສ່ວນຫຼາຍແລ້ວຢູ່ປະເທດລາວ ເຂົາຈະນິຍົມສັງສັນກັນກິນແອລກໍຮໍຫຼາຍກວ່າເນາະພີ່ນ້ອງເນາະ, ນິຍົມແບບວ່າໄປກິນແອລກໍຮໍ. ແຕ່ບໍ່ຄືຢູ່ປະເທດໄທເນາະພີ່ນ້ອງເນາະ, ກໍຄືເຂົາຈະນິຍົມຊື້ປືນ ແລ້ວກໍໄປສີດນ້ຳເນາະພີ່ນ້ອງເນາະ ປະມານນີ້. ແຕ່ຢູ່ລາວເຮົາບໍ່ຄ່ອຍເຫັນແບບວ່າຊື້ປືນອີ່ຫຍັງແລ້ວໄປສີດນ້ຳເນາະພີ່ນ້ອງ, ຄົນລາວຈະເຫັນແຕ່ສ່ວນຫຼາຍແລ້ວໄປພາກັນເຂົ້າວົງ ເຂົ້າວົງແລ້ວກໍມີດີເຈ ແລ້ວກໍເປີດເພງ ແລ້ວກໍເຕັ້ນກັນເນາະ. ເທົ່າທີ່ເຮົາເຫັນ ແລ້ວບາງຄົນກໍຕັ້ງແທັງນ້ຳເນາະພີ່ນ້ອງ ຕາມຖະໜົນຫົນທາງ ທາງຫຼວງອີ່ຫຍັງແບບນີ້ນະ ເຂົາກໍຈະນິຍົມມາ. ສ່ວນຫຼາຍແລ້ວຈະເຫັນນະ ຈາກປະສົບການທີ່ເຫັນຢູ່ປະເທດລາວນະພີ່ນ້ອງ, ຊ່ວງເຊົ້າໆນີ້ບໍ່ຄ່ອຍມີ ແຕ່ 4-5 ໂມງຂຶ້ນໄປກໍຈະເລີ່ມມີແລ້ວເນາະ. ກໍຄ້າຍໆກັນຢູ່ປະເທດໄທນະພີ່ນ້ອງ, 4-5 ໂມງແດດມັນຈະຮົ່ມ ຄົນກໍອອກມາຫຼິ້ນນ້ຳຫຼາຍເນາະພີ່ນ້ອງ. ອັນນີ້ກໍຈາກປະສົບການທີ່ເຄີຍເຈີເນາະ, ສ່ວນຫຼາຍສົງການຢູ່ປະເທດລາວ ເຂົາຈະກິນແອລກໍຮໍເປັນ 99 ເປີເຊັນເລີຍແຫຼະພີ່ນ້ອງ ປະມານນີ້. ໝູ່ຄູ່ທີ່ຮູ້ຈັກກໍສ່ວນຫຼາຍນະ ກໍຄືພາກັນໄປນັ່ງເຂົ້າເຕັນເທັກ ກິນແອລກໍຮໍລາຄາແພງໆນະພີ່ນ້ອງເນາະ. ຖ້າຢູ່ໃນສະຖານທີ່ລາຄາມັນຈະແພງນະພີ່ນ້ອງ, ຢ່າງເຊັ່ນຢູ່ນອກຂວດໜຶ່ງອາດຈະ 10 ພັນ ແຕ່ຢູ່ໃນລະອາດຈະ 20 ພັນ ປະມານນີ້. ເທົ່າທີ່ເຈີມາຢູ່ຊຸຍນະພີ່ນ້ອງ, ຢູ່ຊຸຍເຫັນບໍ່ ກັບແອລກໍຮໍ ຫຼືວ່າບອຍ ເບຍ ເບີຍຫຍັງເນາະ ເບີຍກະປ໋ອງໜຶ່ງ 10 ພັນຢູ່ນອກ ແຕ່ຢູ່ໃນຫັ້ນ 20 ພັນ ປະມານນີ້ ຫຼືວ່າ 50 ເນາະ ປະມານນີ້ເລີຍ ເທົ່າທີ່ເຄີຍເຈີມາເນາະພີ່ນ້ອງ. ໂອເຄເນາະ, ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ, ມາຈົ່ມ ແລ້ວກໍມາຕັ້ງຄຳຖາມວ່າ ເອະ ເປັນຫຍັງຈຶ່ງວ່ານັກທ່ອງທ່ຽວຈຶ່ງມາທ່ຽວປະເທດໄທຫຼາຍກວ່າທຸກປະເທດໃນອາຊຽນ ຫຼືວ່າ ແມ່ນແຫຼະເນາະ ກໍຄືສາມປະເທດສົງການຫຼິ້ນນ້ຳເນາະ, ບໍ່ວ່າຈະເປັນໄທ ລາວ ຂະເໝນ ແລ້ວກໍມີເພີ່ມມາກໍຄືສິບສອງປັນນາບໍ ປະມານນີ້ບໍ ທີ່ເຂົາຫຼິ້ນນ້ຳນະພີ່ນ້ອງ ປະມານນີ້ນະ ເທົ່າທີ່ເຫັນຂ່າວນະພີ່ນ້ອງ. ກໍແຖວໆລະແວກນີ້ເນາະ ແຕ່ກໍ ອີ່ຫຍັງເຂົາເອີ້ນວ່າ ບໍ່ຮູ້ວ່າໃຜເປັນເຈົ້າຂອງເນາະພີ່ນ້ອງເນາະ. ຢູ່ລາວເຂົາເອີ້ນວ່າປີໃໝ່ລາວເນາະພີ່ນ້ອງ, ຢູ່ໄທເຂົາເອີ້ນວ່າປີໃໝ່ໄທຄືກັນ ແຕ່ມະຫາສົງການເຂົາເຈົ້າຂຽນບອກອັນນັ້ນເນາະພີ່ນ້ອງ ປະມານນີ້ ເທົ່າທີ່ຮູ້ຂ່າວເຫັນຂ່າວເນາະພີ່ນ້ອງ. ພີ່ນ້ອງຄິດວ່າຈັ່ງໃດກໍຢ່າລືມຄອມເມັນມາແລກປ່ຽນກັນວ່າ ເອີ ເປັນແບບນີ້ແບບນີ້ເດີ, ຄອມເມັນມາແລກປ່ຽນກັນເນາະພີ່ນ້ອງເນາະ, ບໍ່ວ່າກັນເນາະ, ຄອມເມັນມາເລີຍເນາະພີ່ນ້ອງ. ຄລິບນີ້ກໍຈະຈົບປະມານນີ້ເນາະ, ກາບຂອບຄຸນ ແລະ ຂອບໃຈທຸກໆຄົນເນາະ ທີ່ເຂົ້າມາຕິດຕາມ ແລະ ກໍເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ, ກາບຂອບໃຈອີ່ຫຼີເນາະ. ຄລິບນີ້ຖ້າຜິດພາດປະການໃດກໍຂໍອະໄພເນາະພີ່ນ້ອງ, ຄລິບໜ້າຊິມາພໍ້ກັນໃໝ່ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ສະບາຍດີ ແລະ ກໍສະຫວັດດີພີ່ນ້ອງ, ບາຍບາຍ.